ສະບາຍດີ ສະບາຍດີທຸກຄົນ ມາພົບກັບນີນາພາເລາະ. ອຸ້ຍ ອີພໍ່ຢູ່ຂ້າງຫຼັງ ບໍ່ໃສ່ເສື້ອ. ມາພົບກັບນີນາ ດຽວນີ້ນີນາຢູ່ສວນ ທີ່ປະຈຳການຂອງນີນາຢູ່ບ້ານກໍຕ້ອງຢູ່ແຕ່ສວນ ເພາະວ່ານີນາບໍ່ມີໝູ່ນະ ມາຢູ່ບ້ານດຽວ ໝູ່ບໍ່ຢູ່ຈັກຄົນ ບໍ່ຄ່ອຍມີໝູ່ເລີຍ ມາຢູ່ບ້ານຢູ່ແຕ່ໂຕຄົນດຽວ ເຫງົາຂະໜາດ. ໝູ່ຄູ່ເຂົາເຈົ້າໄປທຳງານໝົດ ໄປທຳງານຢູ່ໄທ ສ່ວນຫຼາຍເຂົາເຈົ້າໄປຢູ່ອັນສວນອ້ອຍເນາະ ສວນອ້ອຍ ແລ້ວກະຢູ່ ມີຫຍັງແດ່ວະ ສວນອ້ອຍເນາະ ໝູ່ໄປຢູ່ນະ. ແລ້ວມາເທື່ອນີ້ກໍຄືບໍ່ມີໝູ່ເລີຍເນາະ ມາກະໃຄໄດ້ມີນ້ອງເກດມານຳ ກໍມີນ້ອງເກດທີ່ວ່າລົມນຳ ແລ້ວກະຊ່ວຍເຮັດວຽກເຮືອນ. ເຖິງວ່າຢູ່ອັນບ້ານຊິບໍ່ໄດ້ທຳງານ ແຕ່ວ່າວຽກເຮືອນຫຼາຍໆ ເປັນວຽກເຮືອນທີ່ແບບທຳແລ້ວໄມ່ມີວັນເສັດ ເຮັດແລ້ວບໍ່ມີວັນແລ້ວຫັ້ນນະ ເປັນວຽກທີ່ເຮັດບໍ່ແລ້ວຈັກເທື່ອແລ້ວ. ມື້ນີ້ນີນາຊິມາຕອບຄຳຖາມ ເພາະວ່າມີຫຼາຍຄົນຖາມເຂົ້າມາວ່ານີນາເປັນຊົນເຜົ່າຫຍັງເນາະ. ນີນາຈຳບໍ່ໄດ້ວ່າເຄີຍຕອບໄປແລ້ວບໍ່. ຢູ່ບ້ານຂອງນີນາມີທັງໝົດສອງຊົນເຜົ່າ ກໍຄືຊົນເຜົ່າລາວລຸ່ມ ຊົນເຜົ່າລາວລຸ່ມກະເປັນອັນພາສາກາງທີ່ເຂົາເຈົ້າໃຊ້ເວົ້າທົ່ວໄປຫັ້ນແຫຼະ ພາສາລາວລຸ່ມ. ແລ້ວກະມີຊົນເຜົ່າລາວເທິງ ກະຊົນເຜົ່າກຶມມຸຫັ້ນແຫຼະ ສາມາດເວົ້າໄດ້ສອງແບບ ຊົນເຜົ່າລາວເທິງ ແລະ ຊົນເຜົ່າກຶມມຸ. ກະລາວລຸ່ມກັບກຶມມຸເນາະ. ນີນາເອງເປັນຄົນຊົນເຜົ່າກຶມມຸຫັ້ນແຫຼະ. ພໍ່ແມ່ກະເປັນຊົນເຜົ່າກຶມມຸທັງສອງ. ພໍ່ຂອງນີນາພຸ້ນມາຈາກພາກເໜືອຂອງລາວເນາະ ມາຈາກແຂວງບໍ່ແກ້ວ. ແມ່ຂອງນີນາກະເປັນຄົນພື້ນທີ່ ເປັນຄົນທ້ອງຖິ່ນ ຢູ່ທີ່ໄຊຍະບູລີຕັ້ງແຕ່ກີ້ມາ. ກະ ແລ້ວເປັນຫຍັງນີນາຈຶ່ງບໍ່ໄດ້ເວົ້າພາສາອັນກຶມມຸຂອງຕົວເອງ? ເພາະວ່າບ້ານຂອງນີນາສ່ວນຫຼາຍຫັ້ນແທ້ຈະຊົນເຜົ່າລາວລຸ່ມຫຼາຍກວ່າຊົນເຜົ່າກຶມມຸ. ເພາະສະນັ້ນນີນາຕັ້ງແຕ່ອັນຍາມນ້ອຍເກີດມາກະເວົ້າພາສາລາວລຸ່ມຫຼາຍກວ່າ ຈຶ່ງວ່າເວົ້າບໍ່ໄດ້ເນາະ ພາສາກຶມມຸນະ. ແຕ່ວ່າຟັງອອກເບິດ ກໍບໍ່ໝົດດອກ ເກືອບໝົດ ປະມານ 80 ເປີເຊັນໄປ ເວົ້ານະ. ເຂົາເຈົ້າເວົ້າມາກະເຂົ້າໃຈ ແຕ່ວ່າບາງຄຳກະບໍ່ເຂົ້າໃຈເນາະ ພາສາຕົວເອງຫັ້ນນະ. ແຕ່ວ່າກະບາງແຂວງ ບາງພື້ນທີ່ເວົ້າບໍ່ຄືກັນອີກໃດ໋ ພາສາກຶມມຸກໍໄດ້ເນາະທຸກຄົນເນາະ. ແລ້ວນີນາກະບໍ່ຄ່ອຍໄດ້ໃຊ້ພາສາກຶມມຸປານໃດເນາະ ເພາະວ່າໄປທຳງານ ຫຼືວ່າໄປຢູ່ບ່ອນອື່ນຕັ້ງແຕ່ນ້ອຍ ແລ້ວກະໝູ່ກະສ່ວນຫຼາຍມີແຕ່ຄົນຊົນເຜົ່າລາວລຸ່ມ ຈຶ່ງເວົ້າແຕ່ພາສາລາວລຸ່ມນຳກັນ. ມາຢູ່ບ້ານກະຟັງເຂົາເຈົ້າເວົ້າຢູ່ ແຕ່ວ່າເວົ້າບໍ່ເປັນ ເພາະວ່າພາສາອັນກຶມມຸນີ້ມັນຕ້ອງໄດ້ໃຊ້ຫັນລີ້ນ ສັບສົນໜ້ອຍໜຶ່ງ. ນີນາເວົ້າບໍ່ເປັນ ແຕ່ວ່າຟັງອອກ ແຕ່ວ່ານ້ອງເກດແທ້ເວົ້າເປັນເນາະ ເວົ້າເປັນເບິດ. ນີນາເວົ້າບໍ່ເປັນ. ແລ້ວມີຄົນຖາມເຂົ້າມາວ່າ ບ່ອນບ້ານຂອງນີນາເນາະ ໄຊຍະບູລີນະ ຕິດກັບຈັງຫວັດເລີຍບໍ່? ກະຄືໄຊຍະກະຕິດກັບຈັງຫວັດເລີຍ ແຕ່ວ່າຈາກບ້ານຂອງນີນາທີ່ວ່າຈະໄປຫາຈັງຫວັດເລີຍກະຄືໄກເດ້ທຸກຄົນ ປະມານຈັກໂລ 200-300 ກິໂລເພິ່ນວ່າຈັ່ງຮອດນະ ໄກຫຼາຍ. ແລ້ວໂຕບ້ານຂອງນີນາແທ້ ມັນຕ້ອງໄດ້ເຂົ້າໄປໃນເມືອງກ່ອນ ແລ້ວຈຶ່ງອັນໄປຫາຈັງຫວັດເລີຍໄດ້. ກໍມີຫຼາຍຄົນເວົ້າວ່າ ອັນສຳນຽງສຽງເວົ້າຂອງນີນານີ້ຄ້າຍຄືຈັງຫວັດເລີຍເນາະ ເປັນສຳນຽງແບບນີ້ ກໍຄ້າຍຢູ່. ແຕ່ວ່າອັນ ຖ້າວ່າໝໍແທ້ແມ່ນອັນແຖວເມືອງພຽງ ປາກລາຍ ຫຼືວ່າແກ່ນທ້າວ ຈະຄືອັນສຳນຽງຈັງຫວັດເລີຍ 100 ເປີເຊັນເລີຍ. ແຕ່ວ່ານີນາຄິດວ່າກະຂອງຕົວເອງເວົ້າບໍ່ໄດ້ຄືປານໃດທຸກຄົນ. ເປັນສຳນຽງແບບສຽງສູງບໍ ແມ່ນບໍ່ ສຳນຽງເວົ້າຂອງນີນານະ. ທີ່ຈິງນີນາໄປຢູ່ວຽງກໍຫຼາຍປີ ກໍ 6-7 ປີ ແຕ່ຍັງເວົ້າສຳນຽງວຽງບໍ່ເປັນ ກໍຍັງວ່າເປັນສຳນຽງຕົວເອງຄືເກົ່າທຸກຄົນ. ນີນາກໍງຶດຄືກັນວ່າບ້ານຕົວເອງກໍຢູ່ໄກໆ ຢູ່ພູຢູ່ດອຍ ຄັນວ່າຢູ່ດອຍກໍແມ່ນ ອ້ອມໄປດ້ວຍພູເຂົາ ແລ້ວກໍຢູ່ໄກຈາກຕົວເມືອງອີກ. ຂ ຄັນທາງບໍ່ດີກະບາງເທື່ອກະເປັນ 2 ຊົ່ວໂມງຈັ່ງຮອດໄດ້ ໄກເຕີບ. ແຕ່ວ່າກະຍັງອອກໄປຢູ່ສູ້ຊົນຢູ່ໃນເມືອງໄດ້ຫັ້ນນະ ກະຖືວ່າເກັ່ງຢູ່ ໄດ້ຍ້ອງຕົວເອງກະມີເນາະທຸກຄົນ. ກະບ້ານນີ້ນະກະຢູ່ໄກແທ້ໆເດ້ ຊອກບໍ່ເຫັນຊ້ຳນະ ບ້ານຕົວເອງ ຄັນບໍ່ໄດ້ອອກໄປໃນເມືອງ ຄົນຊອກບໍ່ເຫັນ ຢູ່ເລິກ ຢູ່ພູ ຢູ່ອັນຕິດແຄມນ້ຳ. ເບື້ອງນັ້ນກະແມ່ນພູເຂົາ ພູຜາ ປ່າໄມ້ຫຼາຍຢ່າງ ແລ້ວບ້ານກະຢູ່ລຽບແຄມນ້ຳຂອງຈັ່ງຊີ້ເລີຍ. ແລ້ວກະດົນໆນີ້ນະ ກະຈະກັບມາບ້ານເທື່ອໜຶ່ງ ກັບມາຢາມພໍ່ຢາມແມ່ ຊິເອົາພໍ່ແມ່ໄປຢູ່ວຽງນຳ ເຂົາເຈົ້າກະບໍ່ໄປ ເພາະວ່າຖິ່ນຖານບ້ານເກີດເຂົາເຈົ້າຢູ່ພີ້ ເຮົາກະຕ້ອງໄດ້ກັບມາຢາມເຂົາເຈົ້າ. ແຕ່ວ່ານີ້ນະແທ້ບໍ່ໄດ້ທຳງານດົນເຕີບ ເທື່ອນີ້ກະໜ້າຈະກັບມາຢູ່ດົນ. ຊິໃຫ້ເບິ່ງກົກໝາກຫຸ່ງ ບໍ່ມີໝາກຫຸ່ງ ຢາກກິນໝາກຫຸ່ງກະໄດ້ຊື້ຢູ່ໃນເມືອງມາ. ແຕ່ກີ້ຢູ່ສວນເທິງຫັ້ນເຕັມແຕ່ໝາກຫຸ່ງທຸກຄົນ ຢູ່ສວນນີ້ແຫຼະຄືເກົ່ານະ. ຂົ້ວກິນ ເກັບໝາກເຜັດໝາກເຂືອໄປຂົ້ວກິນ ໝາກອັນເຜັດກະໃຫຍ່ບໍ່ທັນ. ເມື່ອກີ້ເຫັນພໍ່ຂຶ້ນໄປເທິງ ບໍ່ຮູ້ວ່າພໍ່ຂຶ້ນໄປເຮັດຫຍັງທຸກຄົນ ຂຶ້ນໄປສວນເທິງພຸ້ນ. ມື້ນີ້ອາກາດຮ້ອນ ແຫ້ມໄປໝົດແຫຼະ ໜ້າຕາດຳບັກຫຼາຍໆ ສິວກະຂຶ້ນ ຈັກບໍ່ຖືກອາກາດ ຕາກແດດຕະຫຼອດ. ອັນນີ້ກະແມ່ນບ່ອນຫົດຜັກເດີນີ້ ເອີ້ນວ່າຫຍັງເກາະອັນນີ້ນະ ບ້ານຂ້ອຍນະເອີ້ນວ່າບົວຫົດຜັກ ຫົດຕາມສວນນີ້ແຫຼ້ວ. ແຕ່ວ່າພໍ່ເພິ່ນຊື້ທໍ່ມາແລ້ວ ບໍ່ຖ້າເອົາອັນນີ້ຫົດກະໄດ້ ເອົາທໍ່ສີດໃສ່ເລີຍ ງ່າຍໆ ສະບາຍໆ ຕິດກັບເຮືອນເລີຍ ສວນຜັກຂ້ອຍ. ແລ້ວນີນາກະຊິມາຕອບອັນໜຶ່ງ ກະຄືຢູ່ບ້ານຂອງນີນາ ໂຮງຮຽນກໍຈະມີແຕ່ໂຮງຮຽນປະຖົມ ອະນຸບານກະບໍ່ມີ ມີແຕ່ປະຖົມເນາະ ກະຄືມີແຕ່ ປ.5 ປ.1 ຮອດ ປ.5. ຖ້າວ່າເຮົາຈົບແລ້ວ ເຮົາຢາກຈະໄປຮຽນຕໍ່ ກະຕ້ອງໄປຮຽນຢູ່ບ່ອນອື່ນ ຢູ່ໃນເມືອງ ຫຼືວ່າຢູ່ບ້ານອື່ນຫັ້ນນະ ເພາະວ່າຢູ່ບ້ານຂອງນີນາບໍ່ມີມັດທະຍົມຕົ້ນ ຫຼື ປາຍກະບໍ່ມີ. ເພາະສະນັ້ນ ສ່ວນຫຼາຍຄົນເຂົາເຈົ້າກະບໍ່ໄດ້ໄປຮຽນຕໍ່ຫັ້ນນະ ກະອອກໄປທຳງານເລີຍ ເພາະວ່າເຮົາບໍ່ຮູ້ຈັກເຂົາເຈົ້າຢູ່ໃນເມືອງ ແລ້ວກະບໍ່ຮູ້ຊິໄປຢູ່ຈັ່ງໃດເນາະທຸກຄົນເນາະ ກະບໍ່ໄດ້ຮຽນຕໍ່. ແລ້ວບັດນີ້ມາບ້ານຈັ່ງຊີ້ ນ້ອງເກດກະມານຳ ມານຳແລ້ວນ້ອງເກດກະ ຊ່ວງນີ້ຢຸດງານ ບໍ່ໄດ້ເຮັດງານເນາະ ຢຸດງານຍາວເຕີບທຸກຄົນ. ດຽວເອົາໄວ້ມີໂອກາດນີນາຊິພາໄປເລາະເບິ່ງໂຮງຮຽນ. ທຸກຄົນຈະສົງໄສວ່າເປັນຫຍັງນີນາມາບ້ານແລ້ວບໍ່ໄປເລາະໄປທ່ຽວໃຫ້ເບິ່ງແດ່ ກະຄືນີນາອາຍ ບໍ່ມີໝູ່ໄປນຳ ແລ້ວນີນາບໍ່ຮູ້ຊິໄປເລາະໃສນະ ອາຍເຂົາເຈົ້າແດ່ ແລ້ວກະຍັງບໍ່ໄດ້ຍ່າງໄປຮອດໃສ ນອກຈາກສວນ ແລ້ວກະເຮືອນຕົວເອງທຸກຄົນ. ດຽວຄລິບນີ້ກະພໍກັນເທົ່ານີ້ເດີ ເອົາໄວ້ເຈີກັນ EP ຕໍ່ໄປ. ຂອບໃຈທຸກຄົນທີ່ສະໜັບສະໜູນນີນາມາໂດຍຕະຫຼອດເດີ. ບາຍ.